າຍດີທຸກຄົນ, ມື້ນີ້ຂ້ອຍຈະມາສາທິດວິທີຕິດສະຕິກເກີໃຫ້ທຸກຄົນເບິ່ງ. ຍົກຕົວຢ່າງສະຕິກເກີຕົວນີ້ເປັນຂະໜາດ 4x4. ຕົວຢ່າງຕົວນີ້ຈະເປັນກ່ອງສິນຄ້າຂອງເຮົາເນາະ. ຫຼັງຈາກນັ້ນເຮົາຈະເອົາສະຕິກເກີມາຕິດໃຫ້ລູກຄ້າເບິ່ງ. ຫຼັງຈາກເຮົາຕິດແລ້ວຈະໄດ້ສິນຄ້າປະມານນີ້ເນາະທຸກຄົນ. ຮ້ານຂອງພວກເຮົາຮັບອອກແບບ ແລະ ຜະລິດຫຼາຍຂະໜາດ, ຍົກຕົວຢ່າງຂະໜາດ 13x10. ດຽວເຮົາຊິມາລອງວິທີສາທິດໃນການຕິດໃຫ້ລູກຄ້າເບິ່ງ. ຍົກຕົວຢ່າງຕົວນີ້ຈະເປັນຖົງເຈ້ຍເນາະທຸກຄົນ. ເວລາຕິດອອກມາມັນກໍຈະໄດ້ສິນຄ້າເປັນປະມານນີ້ເຈົ້າ. ທ່ານໃດສົນໃຈສາມາດຕິດຕໍ່ໄດ້ທີ່ເບີ 52224890 ຫຼື ເບີ 99283645 ຫຼື ທ່ານໃດສະດວກເຂົ້າມາໜ້າຮ້ານໄດ້ທີ່ສູນອາຫານ ມຊ. ທ່ານໃດມາບໍ່ຖືກ ສາມາດຕິດຕໍ່ພະນັກງານແອດມິນເຮົາໄດ້ເຈົ້າ, ເຮົາຈະສົ່ງແຜນທີ່ໃຫ້.